ສະບາຍດີທ່ານຜູ້ຊົມທີ່ຮັກແພງ, ນີ້ແມ່ນລາຍການທີສາມ ໃນງານສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ຕ້ອນຮັບປີໃໝ່ 2026 ທີ່ເວທີສວນປະຕູໄຊ ນະຄອນຫຼວງວຽງຈັນ ຕອນຄ່ຳວັນພຸດ ວັນທີ 31 ທັນວາ 2025. ລາຍການນີ້ແມ່ນລາຍການເປົ່າແຄນວົງ ຈາກສະໂມສອນດ່ານຊ້າງ ເມືອງໄຊທານີ ນະຄອນຫຼວງວຽງຈັນ. ຕອນນີ້ເຂົາເຈົ້າຝຶກກັນໄດ້ດີຢູ່ນະ ຝຶກເປົ່າແຄນ ຫຼິ້ນພິນ ຫຼິ້ນດົນຕີພື້ນເມືອງລາວນີ້ ເຂົາເຈົ້າຝຶກກັນໄດ້ດີນະ. ເປັນສະໂມສອນເກັ່ງສົມຄວນນະ ການສະແດງ. ວ້າວ ຖືວ່າເປັນທີມເປົ່າແຄນທີ່ມາດ້ວຍຄວາມສາມາດເນາະ ຫຼາກຫຼາຍຊ່ວງອາຍຸກັນເລີຍ ໂດຍສະເພາະນ້ອງນ້ອຍ ກໍຖືວ່າເປັນລຸ້ນສືບທອດກັບການເປົ່າແຄນ ຖືວ່າເປັນເຄື່ອງດົນຕີທີ່ໄດ້ຖືກຮອງຮັບເປັນມໍລະດົກທາງວັດທະນະທຳຂອງຊົນຊາດລາວນັ້ນເອງເນາະ ນັ້ນກໍຄືສຽງແຄນ.